ໃຈແຮງ. ໂດຍ ຂອບໃຈຫຼາຍໆ. ບໍ່ຫຼວງບໍ່ຫຼາຍ ແຕ່ຄືນ້ຳໃຈເນາະ. ແມ່ນ. ໂອ້ຍ ຈັກມື້ກໍໄປເຮັດງານນີ້ ກໍຈັກມື້ນີ້? 300,000 ໄດ້ຫ້າມື້. ສຳບາຍດີ ສຳບາຍດີທ່ານຜູ້ຊົມ ສຳບາຍດີທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດເດີ ພົບພໍ້ກັບບ່າວຈອຍເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ກໍພີ້ລະເດີນທາງມາບ້ານນ້ອງວາດ ທ່ານຜູ້ຊົມເນາະ ນ້ອງວາດບ້ານບ່າວຈອຍເອງເດີ ທ່ານຜູ້ຊົມເນາະ ມາຢ້ຽມຢາມຖາມຂ່າວນ້ອງ ແລ້ວກໍມີທຸລະສະພານບຸນເນາະ ຜູ້ໃຫຍ່ໃຈບຸນ ຫຼືວ່າ FC ຈາກປະເທດເກົາຫຼີເນາະ ເພິ່ນໄປທຳງານທີ່ປະເທດເກົາຫຼີ ຝາກເງິນມາໃຫ້ນ້ອງວາດ ຈຳນວນ 500 ບາດເນາະ. ດຽວເຮົາຈະມາມອບໃຫ້ກັບນ້ອງເພິ່ນ ແລະ ນ້ອງເພິ່ນເຮັດຫຍັງຊ່ວງນີ້ເນາະ. ໂອເຄ ເຂົ້າໄປຫານ້ອງເພິ່ນເລີຍ. ນີ້ນ້ອງວາດ ສະບາຍດີນ້ອງວາດ. ສະບາຍດີ. ໂດຍ ສະບາຍດີ. ສະບາຍດີແມ່ເພິ່ນ. ຢູ່ດີມີແຮງບໍ່ແມ່ກະ? ໂດຍ ດີມີແຮງ. ເຮັດຫຍັງເນາະຊ່ວງນີ້ເນາະ? ເຮັດຫຍັງ? ຍັງໄປຊື້ຄືເກົ່າຢູ່ບໍ່ ອາຫານການຂາຍ? ບໍ່ໄດ້ຊື້ແຫຼະ ເຫິງແລ້ວບໍ່ໄດ້ໄປ ຫັ້ນບໍ່ມີເງິນ ທັງທຶນທັງກຳໄລກໍກິນໝົດ ບໍ່ມີເງິນຄ່າວາດ ອັນໄປຮັບຈ້າງຢູ່ຫວຽດພຸ້ນ ບໍ່ມີໃຜພາໄປແຫຼະ ອັນແມ່ອັນໄປຢູ່ເຮືອນນັ້ນແຫຼະ ກໍເອົາເງິນທຶນທັງກຳໄລອັນກິນໝົດ ຊື້ເຂົ້າຊື້ນ້ຳກິນໝົດ. ດຽວກ່ອນ ດຽວເລົ່າສູ່ທ່ານຜູ້ຊົມຟັງໜ້ອຍໜຶ່ງກ່ອນເນາະ. ຊ່ວງໜຶ່ງນ້ອງວາດນະ ກ່ອນຊິຮອດກຸດຫວຽດນະເນາະ ນ້ອງວາດນະໄປຮັບຈ້າງຢູ່ພຸ້ນເນາະ. ແມ່ນ. ແມ່ລະຢູ່ເຮືອນ ແລ້ວບໍ່ໄດ້ໄປຊື້ຂອງກິນມາຂາຍຄືເກົ່າ. ແມ່ນ. ບໍ່ໄດ້ລົງໄປຈັບຂອງຢູ່ຕະຫຼາດມາຂາຍຄືເກົ່າ. ແມ່ນ. ທຶນຕົວນັ້ນກໍເລີຍໝົດ ທັງທຶນທັງກຳໄລ ໝົດ ໝົດຊື້ກິນເນາະ. ໂດຍ ໝົດຊື້ກິນແຫຼະ ມີໃຜພາໄປ ຢູ່ບໍ່ໄດ້ເຮັດຫຍັງ ກໍຊື້ເງິນນັ້ນແຫຼະ ທັງທຶນທັງກຳໄລກິນໝົດ. ກໍຢ້ານວ່າລັອກໄວ້ອັນນັ້ນນະ. ບໍ່ມີລັອກຫຍັງ ມີແຕ່ເທົ່ານັ້ນແຫຼະ ໝົດຕົວໝົດຢ່າງເທົ່ານັ້ນແຫຼະເງິນ. ສົມມຸດວ່າທຶນເຮົາລ້ານໜຶ່ງເນາະ ເຮົາກໍເອົາໄວ້ໃສ່ລ້ານໜຶ່ງ ເອົາກຳໄລຫັ້ນກິນ. ມີແຕ່ເງິນລວມບັດນັ້ນຫັ້ນ ພານ້ອງວາດໄປແຕ່ເກົ່າຫັ້ນ ມັນຍັງບໍ່ໄດ້ໄປຮັບຈ້າງຢູ່ຫວຽດ ອັນເງິນອັນ 650,000 650,000 ແລະລວມໝົດນັ້ນຫັ້ນ ແລະນ້ອງວາດອັນນັ້ນ ລູກຫັ້ນນັ້ນໄປຮັບຈ້າງຢູ່ຫວຽດຫັ້ນ ແລະບໍ່ມີໃຜພາແມ່ໄປອັນເຊໂປນຫັ້ນ ແຕ່ຂ້ອຍຫັ້ນຂັບລົດບໍ່ເປັນ ແລະຢູ່ເຮືອນນີ້ທັງທຶນທັງກຳໄລກິນໝົດ. ດຽວນີ້ຫັ້ນບໍ່ໄດ້ໄປໃສແລ້ວ ດຽວນີ້ຢູ່ແຕ່ເຮືອນນີ້. ຢູ່ລ້າໆເລີຍບັດນີ້. ແມ່ນ ຢູ່ລ້າໆນີ້ແຫຼະ. ເຮັດໄດ້ຈັ່ງໄດ້ທຶນໄປຊື້ໄປຂາຍຕໍ່? ໄດ້ທຶນຊື້ຂາຍ ບໍ່ມີເງິນແລ້ວຢູ່ແລ້ວໄດ້. ໂອ້ ນ້ອງວາດກໍດຽວນີ້ກໍໄປຮັບຈ້າງອັນລາຍວັນເນາະ. ແມ່ນ. ໄປລ້າງຖ້ວຍ. ແມ່ນ. ປັດກວາດເຮືອນ ອັນຮ້ານໃຫ້ເຂົາ. ແມ່ນ. ມື້ເທົ່າໃດກໍ? 50. ມື້ 50,000 ກີບ ທ່ານຜູ້ຊົມ ມື້ 50,000 ກີບ ກໍປະມານຢູ່ 90 ບາດ ຍັງບໍ່ຮອດ 100 ບາດຊ້ຳ. ປາໂທ້ ຕ່າງກັນກະດອກກະດໍ ຜູ້ຈ້າງນີ້ເຂົາຈ້າງໄດ້ຈັ່ງໃດເນາະ. ແມ່ນ. ຈ້າງຖືກອີ່ຫຼີບ້ານເຮົານີ້ເນາະ. ກະນີ້ຈ້າງເປັນລາຍວັນນີ້ເດ້ເນາະ. ແມ່ນ. ບໍ່ໄດ້ໃຫ້ເປັນເດືອນອີກ. ບໍ່ໄດ້ໃຫ້. ຄັນເດືອນໜຶ່ງກໍເດືອນໜຶ່ງ ປະມານ 2,500 ຫາ 3,000 ເຂົາຈ້າງເນາະ. ລ້ານຫ້າເດ້ ບໍ່ຮອດ 3,000 ບາດຊ້ຳ. ບໍ່ຮອດ. ສາມຫົກກໍ 18 ປະມານ 2,500 ບາດ. ແຕ່ວ່າເຂົາບໍ່ໃຫ້ອີກເປັນເດືອນ ເຂົາໃຫ້ເປັນລາຍມື້ເນາະ ລາຍວັນ. ແມ່ນ. ສະບາຍ ເຂົາໂຮມເງິນໃຫ້ເດ້ ເຂົາຂາຍເຄື່ອງມື້ນີ້ ເຂົາກໍຍື່ນໃຫ້ ເຈົ້າກໍເມືອເນາະ. 50,000 ກີບ 50,000 ກີບ ເອົາມາເຮັດຫຍັງແຕ່ລະມື້? ໂອ້ຍ ກໍໝົດເປັນຜູ້ສາວເນາະ ເຢັນນີ້ກໍຢາກຊື້. ມາຮອດແມ່ຢູ່ບໍ່ 50,000 ກີບ? ບໍ່. ບໍ່ໄດ້ຮອດຊ້ຳນາແມ່ນາ ໃຫ້ລູກຊື້ກາແຟນ້ຳແດງ ນ້ຳແດງ. ຈັກຊິຊື້ຫຍັງເນາະ ເວົ້າງ່າຍໆ ຈະຊື້ອັນເປັບຊີກັບນ້ຳກ້ອນກໍໝົດແລ້ວ. ໝົດແລ້ວ. ເປັບຊີຕຸກໜຶ່ງກໍ 20,000 ແລ້ວ. ດຽວນີ້ຫັ້ນ ນັ້ນແມ່ອັນຊື້ກິນເຂົ້າ ດຽວນີ້ຫັ້ນ ດຽວນີ້ນ້ຳຫວຽດນັ້ນແຫຼະ 5 ໂລ ອັນຍັງບໍ່ທັນຈ່າຍຊ້ຳ. ໂອ້ 5 ໂລ. ແມ່ນ. ໂລເທົ່າໃດກໍດຽວນີ້? ໂລເທົ່າໃດດຽວນີ້? ໂລໜຶ່ງ 15,000 ກີບ. 15 ເນາະ. ແມ່ນ ກິນດຽວນີ້ຫັ້ນ ຕິດໜີ້ນ້ຳຫວຽດແລ້ວ 5 ໂລ. ໂອ້ ຕິດໜີ້ ຕິດໜີ້ກິນເອົາເນາະ. ແມ່ນ. ຫາເງິນບໍ່ທັນເດ້. ແມ່ນ ຫາເງິນບໍ່ທັນແຫຼະ ຫວຽດໃຫ້ຕິດຢູ່ ຕິດນີ້ແຫຼະ ອຸກແຫຼະໃນໃຈ ຈັກຊິເອົາເຮັດເອົາຫຍັງແຫຼະ ໃຫ້ມັນຄືນແຫຼະ ມັນຖາມແຫຼະແຕ່ເຊົ້ານີ້. ເຂົາກໍຖາມແລ້ວເນາະ. ຖາມແລ້ວລະຢາກໄດ້. ຂ້ອຍລະເວົ້າ ສະເພາະກ່ອນ ຂ້ອຍບໍ່ມີແລ້ວ ຂ້ອຍຍັງຕິດໜີ້ເຈົ້າ ຄັນເຈົ້າໃຫ້ຂ້ອຍ ຂ້ອຍກໍສາທຸ ຄັນຂ້ອຍບໍ່ມີຫັ້ນ ຄັນຂ້ອຍມີ ຂ້ອຍກໍຈ່າຍຊຸດ ຍ້ອນຂ້ອຍບໍ່ມີແລ້ວ ຂ້ອຍໄປຕິດໜີ້ເຈົ້າ ເຈົ້າໃຫ້ຂ້ອຍ ຂ້ອຍກໍບຸນແລ້ວ ເຈົ້າຍັງຖາມຂ້ອຍ ຂ້ອຍຊິເອົາເງິນມາແຕ່ໃສໃຫ້ເຈົ້າ ຂ້ອຍຍັງຫາເງິນກ່ອນ ເຂົາວ່າຫາເກັບຜັກເກັບຫຍ້າໄປຕະຫຼາດ ແລ້ວກໍຂ້ອຍກໍໂຮມໃຫ້ເຈົ້າ ດຽວນີ້ຫັ້ນ ຊິຈ່າຍຢູ່ດອກ ຂ້ອຍກໍບໍ່ຕົວະດອກເຈົ້າ. ອັນ ຕົວະຫຍັງ ຊ່ຳເງິນຫ້າ ອັນ ຊ່ຳເຂົ້າ 5 ໂລ ຕົວະຫຍັງເຈົ້າ ເຈົ້າກໍຢ່າຂາຍ ຢ່າຂາຍກັນ. ຂ້ອຍກໍຢາກກິນ. ຍາມມັນບໍ່ມີ ມັນກໍບໍ່ມີເດ້ເນາະ. ຍາມມັນບໍ່ມີ ຂ້ອຍກໍບໍ່ມີ ຍາມມີຂ້ອຍກໍຈ່າຍ ຂ້ອຍບໍ່ໄດ້ຕົວະດອກ ຊ່ຳເຂົ້າ 5 ໂລ ອັນ ນີ້ ຫາເງິນຫາຄຳກ່ອນ ເກັບຜັກເກັບຫຍ້າໄປຂາຍໂຮມ ແລ້ວຂ້ອຍສົ່ງຄືນໃຫ້ເຈົ້າ. ເຮັດໄດ້ຊະ ດຽວນີ້ຄ້າຂາຍໄດ້ຊະ ບໍ່ມີທຶນລະ. ຢູ່ລ້າໆນີ້ແຫຼະ. ຢ້ານວ່າໄປເກັບຜັກເກັບ ຂໍເງິນນຳຫວຽດ ຂໍເງິນນຳລູກນີ້ ລູກໄປຮັບຈ້າງ ມັນໃຫ້ເທື່ອ 10 20 ພັນລະໂຮມ ຈະໄປໃຊ້ໜີ້ໃຫ້ເຂົາ ໄປຕິດໜີ້ເງິນຫວຽດເດ້ ເອົາເຂົ້າ 5 ໂລເດ້. ໂດຍ ໂດຍ ໂດຍ. ແລ້ວລູກໄປຮັບຈ້າງນັ້ນ ລູກໃຫ້ແມ່ອັນ 20 ພັນນັ້ນ ລາວຫັ້ນ 30 ຈະຊື້ກະແປ້ງນ້ຳແດງ ແລ້ວຂ້ອຍລະໂຮມ ຢາກໄປຈ່າຍເງິນໃຫ້ຫວຽດ ຊື້ເຂົ້າຫວຽດເດ້ 5 ໂລ ນັ້ນແຫຼະ ຢູ່ໃນນີ້ແຫຼະ. ຖືວ່າຊ່ວງນີ້ລຳບາກແຮງເນາະ ຕິດເຂົ້າ ແມ່ນແຫຼະ ລຳບາກແຮງ ຕິດເຂົ້າກິໂລກິນ ຖືວ່າຕິດໜີ້ຊື້ເຂົ້າ 5 ໂລນະ ວ່າຊັ້ນຊະເນາະ. ແມ່ນແຫຼະ ໄປຫາຜັກຫາຫຍ້າ ຜັກຫຍ້າກໍບໍ່ມີແລ້ວດຽວນີ້ ມີແຕ່ຊວນຄົນໝົດ ເຈົ້າໄປນຳຊວນເຂົາ ຈັ່ງນັ້ນເຈົ້າໝູ່ວ່າລັກ ແມ່ນ ຊວນ ກໍບໍ່ມີ ບໍ່ມີແລ້ວ ຊວນກໍດິນດອນຕອນຫຍ້າກໍຂ້ອຍບໍ່ມີ ຢູ່ລ້າໆແບບນີ້ແຫຼະ ຫາຜັກຫາຫຍ້າ ຍາມໜໍ່ໄມ້ໄປຫາໜໍ່ໄມ້ເກັບຂາຍ ໄປຊື້ເຂົ້າກິໂລກິນ ດິນດອນຕອນຫຍ້າກໍບໍ່ມີ ໄຮ່ສວນກໍຂ້ອຍບໍ່ມີ ຢູ່ແບບນີ້ແຫຼະ. ເຮັດໄດ້ຈັ່ງໄດ້ທຶນສະບາດນີ້? ເຮັດໄດ້ກໍຢູ່ແບບນີ້ແຫຼະ ຂອງລູກໄປຮັບຈ້າງມື້ລະ 50 ລູກໃຫ້ 30 ແລະລາວຫັ້ນ 20 ພັນ ແລ້ວໄປຊື້ກະແປ້ງນ້ຳແດງ ຢາມັນ ຂ້ອຍລະໃຫ້ຂ້ອຍ 30 ແລ້ວຂ້ອຍໂຮມ ແລ້ວຈະໄປຈ່າຍໜີ້ຫວຽດ ຂ້ອຍເອົາເຂົ້າຫວຽດ 5 ໂລ ບໍ່ຫຼາຍດອກ ອັນ 5 ໂລຫັ້ນ ໂລໜຶ່ງ 15 ພັນ ເຂົາເຈົ້າໄລ່ແຫຼະ. ໂອ້ ກໍໂຮມ ແລ້ວກໍ ຍັງບໍ່ຮອດແສນກີບຊ້ຳເນາະ. ແມ່ນແຫຼະ ແລະອັນຈ່າຍໝົດເຂົ້າໃຫ້ຫວຽດ 5 ໂລ ແລ້ວກໍຕິດຕໍ່ອີກບັດນີ້ ຕິດຈ່າຍ ເອົາເງິນໄປຈ່າຍງວດຕົວນັ້ນ ປິດໜີ້ຕົວນັ້ນເນາະ. ເອີ ຕິດໜີ້ໃໝ່ອີກ. ແມ່ນ ຕິດໃໝ່ອີກ ແບບນີ້ແຫຼະ ກິນລະເທື່ອຫັ້ນ ນ້ອງເອີຍ. ໝູນໄປໝູນມາເນາະ. ໝູນໄປໝູນມານັ້ນນີ້. ນ້ອງວາດຕ້ອງໄປຫາວຽກງານເຮັດທີ່ໝັ້ນຄົງກວ່ານີ້. ຈັກຊິຫາຢູ່ໃສ ຫາໃຫ້ແດ່. ບ້ານເຮົາມັນຄ່ອນຂ້າງຈະບໍ່ມີແລ້ວ ຕ້ອງລົງເມືອງເປັນພຸ້ນແຫຼະ ຕົວເມືອງເຊໂປນພຸ້ນລະ ຄັນບໍ່ກໍສະຫວັນພຸ້ນລະ. ແມ່ນ ຢູ່ພຸ້ນແຫຼະ ຕ້ອງໄດ້ເງິນເດືອນຫຼາຍ. ຢູ່ແຖວຕົວເມືອງເຊໂປນກໍໜ້າຈະຢູ່ລ້ານ ຢູ່ໃນ 2 ລ້ານ ລ້ານປາຍກໍມີຄືກັນ. ຄັນລູກຫັ້ນໄປຮັບຈ້າງຫວຽດ ຄັນມັນເອົາເດືອນໜຶ່ງລ້ານ 5 ພໍໄດ້ຈັບຄືກັນ ເຂົ້າເປົາເຫັນ ພໍໄດ້ກິນເຂົ້າເປົາ. ແຕ່ວ່າອົດທົນແລ້ວ ເດືອນໜຶ່ງລ້ານ 5. ແມ່ນແຫຼະ ອັນນີ້ຫັ້ນເອົາເງິນມື້ຫວຽດຫັ້ນ ໃຫ້ເງິນມື້ ມື້ລະ 50 ບາງເທື່ອກໍວາດຫັ້ນໃຫ້ 30 ບາງເທື່ອກໍໃຫ້ 20 ພັນ. ແບ່ງກັນເນາະ. ແມ່ນ ເງິນ ແບ່ງກັນ 50,000 ກີບ ອັນນັ້ນຊິມັນກະແປ້ງນ້ຳແດງ ຊົງເສື້ອມັນ ເຂົາເປັນຜູ້ສາວເດ້ ແບບນີ້ ອ້າວ ເພື່ອຊິໄດ້ກິນ ມາລ້ຽງລູກຜູ້ດຽວໝົດສີ່ຄົນນັ້ນ. ໂອ້ຍ ກໍວ່າລຳບາກອີ່ຫຼີ ຊ່ວງລຳບາກ. ນີ້ແຕ່ເຊົ້ານີ້ ນີ້ແຕ່ເຊົ້ານີ້ກິນເຂົ້າ 8 ໂມງ ກາງເວັນກໍບໍ່ທັນກິນເຂົ້າ ຕອນແລງ 5 ໂມງ 6 ໂມງພຸ້ນກິນ ປະຢັດເດ້. ນີ້ຈະແນະໃຫ້ລູກວາດອຸ່ນເຂົ້າເຢັນຕື່ມ ກິນແບບນັ້ນແຫຼະ ເທື່ອຕະຫຼອດແບບນັ້ນເລີຍ. ໂອ້ ປະຢັດ ປະຢັດກິນເຂົ້າພຸ້ນ ອົດກິນນີ້ ອົດ ເບິ່ງທ້ອງແຫ້ວນີ້ ກິນແຕ່ເຊົ້ານີ້ 8 ໂມງ ກາງເວັນກໍບໍ່ໄດ້ກິນ. ກະເພາະມັນຊິບໍ່ຖາມຫາບໍ່? ຈັກແຫຼະ ກໍບໍ່ໄດ້ຖາມຫາ ກໍອົດເອົາແຫຼະ ບໍ່ໄດ້ກິນຫຍັງ. ນີ້ຕອນແລງນີ້ 5 ໂມງນີ້ ໃຫ້ລູກອຸ່ນເຂົ້າເຢັນອີກ ອຸ່ນເຂົ້າໜຶ້ງແຕ່ເຊົ້ານີ້ເດ້ ກິນປະຢັດ ຢ້ານບໍ່ມີເຂົ້າກິນຕອນແລງ ນັ້ນລະອົດເອົາ ຕອນແລງນອນອົດ. ກາງເວັນບໍ່ໄດ້ກິນເດ້ ເຂົ້າກາງເວັນເລືອກໄດ້ກິນເຂົ້າກາງເວັນບໍ່ມີເດ້. ຄັນມີ ໂອ້ ຢາກຄືກັນແຫຼະ ອົດໄປນີ້ປານນັ້ນ ຫາເກັບກິນຊົມ ຫາຕຳຊົມມາຍ່າງກິນຈຸກກະປິນັ້ນແລ້ວຢູ່. ໂອ້ ແບບນີ້ແຫຼະ ຖືວ່າ ຊິຫາເງິນມາແຕ່ໃສລູກເອີຍ ແມ່ກໍຫາເງິນປະບໍ່ເປັນ ລ້ຽງລູກຜູ້ດຽວກໍຫາເງິນບໍ່ເປັນ ຫາເຂົ້າກິນກໍບໍ່ກຸ້ມ ຈັກຊິຫາຫຍັງກິນ ບໍ່ມີເຂົ້າກິນ ເລືອກກິນເຂົ້າກາງເວັນ ກິນແຕ່ 8 ໂມງ 5 ໂມງແລງນີ້ກິນອີກ ມື້ໜຶ່ງສອງເທື່ອກິນເຂົ້າ ຈັກຮັ່ງຈັກບໍ່ຮັ່ງ ຈັກລວຍຈັກບໍ່ລວຍ ແບບນັ້ນຫັ້ນ. ມີແຕ່ ລ້ຽງລູກຜູ້ດຽວ ກິນໄປວັນໆເນາະ. ແມ່ນແຫຼະ ກິນໄປວັນໆ ແນວນີ້ແຫຼະ ແມ່ຢູ່ກາງເວັນແບບນີ້ຫັ້ນ ຫາກິນຕຳຊົມຕຳນີ້ຕຳນັ້ນ ເກັບຜັກກິນແບບນີ້ ມີກ້ວຍມາຍ່າງຕົ້ມກິນແລ້ວ. ເຂົ້າຫັ້ນມາບໍ່ຫຼາຍດອກ ມາແຕ່ຄືນນີ້ຫັ້ນ 2 ໂລ. ບໍ່ແມ່ນເວົ້າຕົວະ FC ບໍ່ ຫຼືວ່າເວົ້າອີ່ຫຼີນີ້? ເວົ້າອີ່ຫຼີເດ້ ໄປເບິ່ງໂລດ ນັ້ນໃຫ້ລູກວາດໄປເບິ່ງເຂົ້າເຢັນນັ້ນຫັ້ນ ຈະໄປເບິ່ງ ຈະເຫັນຈະໃສ່ເຂົ້າເປົາ ຈະກວດເບິ່ງ ໃຫ້ຈະກວດໂລດ. ໂດຍ ໂດຍ ໂດຍ. ບໍ່ມີ ຈະເຫັນ ຈະເບິ່ງເຂົ້າເປົາ ຈະເຫັນເຂົ້າເປົາ. ແມ່ເພິ່ນເວົ້າຈິງຈັງຂະໜາດນັ້ນນີ້ເນາະ. ເວົ້າຈິງຈັງເດ້ນີ້ເດ້ ບໍ່ໄດ້ຕົວະເດ້ນີ້ເດ້. ໂດຍ ໂດຍ ໂດຍ. ນີ້ຈະໄດ້ຈະຂຶ້ນໃຫ້ນ້ອງວາດເບິ່ງ ເຫັນມື້ນັ້ນກະຈອກ ມື້ນັ້ນກະ ເຈົ້າເບິ່ງມື້ນັ້ນກໍນ້ອງວັດອຸ່ນເຂົ້າເຢັນ. ໂດຍ ມື້ນັ້ນນີ້ກໍອຸ່ນເຂົ້າເຢັນອີກ ຈັ່ງໃດນີ້ ເບິ່ງບໍ່ຫຼາຍກໍໄດ້ເມັດໜຶ່ງ ເຂົ້າສານກໍເຈົ້າຂຶ້ນເບິ່ງໂລດ ຂ້ອຍບໍ່ໄດ້ຕົວະ ແມ່ບໍ່ໄດ້ຕົວະດອກ ແມ່ເວົ້າສັດຊື່ ໄປຊິຕົວະຫຍັງ ຄົນເຖົ້າແລ້ວ ບັດເດັກນ້ອຍຂ້ອຍຕົວະ ເພາະວ່າໄດ້ນານໆ ນາລີຂ້ອຍຫັ້ນ ຫາເງິນມາແຕ່ໃສ ບໍ່ມີເນາະ ຊ່ວງຫາເງິນຍາກ ຊ່ວງບໍ່ມີ ຫາຍາກ ຄັນຍາມໜໍ່ໄມ້ໄຄແນ່ ໄປຫາໜໍ່ໄມ້ເຫັນ ໄດ້ເກັບຜັກເກັບຫຍ້າ ຫາໜໍ່ໄມ້ໄປຂາຍຕະຫຼາດເຊົ້າ ພໍໄດ້ກິນເຂົ້າກິໂລນີ້ ໜໍ່ໄມ້ກໍບໍ່ມີ ຈະໄປຫາຢູ່ປ່າ ສະໝ້ອຍຢູ່ ຕ້ອງຍາມຝົນເຫັນ ຍັງຫາເງິນງ່າຍແນ່ ຫາຢູ່ຫາກິນງ່າຍແນ່ ແມ່ນ ອັນນີ້ໜ້າແລ້ງນີ້ບໍ່ມີແລ້ວ ໜ້າແລ້ງກໍບໍ່ມີ ດິນດອນຕອນຫຍ້າກໍແມ່ບໍ່ມີ ທຸກຍາກທຸກສິ່ງທຸກຢ່າງເລີຍນະ ເພິ່ນບໍ່ໄດ້ຫາເກັບຜັກເກັບຫຍ້າໄປຂາຍ ກໍບໍ່ມີເຂົ້າກິໂລກິນ ຈະໄດ້ຫຍັງ ທຸກຍາກ ວ່າຈະເຮັດໄຮ່ກໍບໍ່ມີດິນດອນຕອນຫຍ້າ ວ່າຈະເຮັດສວນປູກຜັກປູກຫຍ້າກໍບໍ່ມີດິນດອນຕອນຫຍ້າ ຫາໃຊ້ ລູກສາວກໍຫາ ໄດ້ຟັງແມ່ເພິ່ນເວົ້າແລ້ວກໍ ໂອ້ ຖືວ່າໜັກໜາສາຫັດເນາະ ຊ່ວງນີ້ເນາະ ຄອບຄົວນ້ອງຫວານນີ້ກໍບໍ່ມີຮອດເຂົ້າຊິກິນວ່າຊັ້ນສາ ຕ້ອງຕິດໜີ້ຕິດສິນເນາະ ຕິດໜີ້ເຂົາໝູນເງິນມາຈ່າຍ ແລ້ວກໍຕິດໜີ້ອີກ ຈ່າຍແລ້ວກໍຕິດ ໝູນໄປໝູນມາຢູ່ຫັ້ນແຫຼະ ຈົນກວ່າຊິວິດກໍໄດ້ເນາະ ກໍລໍຖ້ານ້ອງວາດຫາງານບໍ່ ຫຼືວ່າໄດ້ງານດີໆ ມີເງິນເດືອນຈັກປະມານ 3,000 ບາດຂຶ້ນໄປ ຫາ 4,000 ຫຼື 5,000 ພຸ້ນລະ ແຕ່ເປັນໄປບໍ່ໄດ້ດອກ ຢູ່ລາວນີ້ບໍ່ຮອດ 5,000 ລະ ຢູ່ໃນ 3,000 ບາດເນາະ ຊິ ແມ່ນ ພໍໄດ້ລອດນະ ຖືວ່າໄດ້ຮັບຊົມແລ້ວກະຖືວ່າເຫັນອົກເຫັນໃຈເນາະ ເນາະ ທ່ານຜູ້ຊົມເນາະ ກະຮັບຮູ້ຂ່າວຄາວຄວາມເປັນຢູ່ຂອງນ້ອງວາດ ແລ້ວກະໜ້າອີ່ຕົນເນາະ ໜ້າສົງສານວ່າຊັ້ນສາ. ພໍດີທາງບ່າວຈອຍນີ້ກະໄດ້ເງິນຈາກ FC ຈາກເກົາຫຼີເນາະ ເພິ່ນຝາກມາໃຫ້ 500 ບາດ. ເອົາ ນ້ອງວາດນະ ນົບເອົາ. ໂອ້ຍ ດີໃຈແຮງ ໂດຍ ຂອບໃຈຫຼາຍໆ. ບໍ່ຫຼວງບໍ່ຫຼາຍ ແຕ່ຄືນ້ຳໃຈເນາະ. ແມ່ນ. ໂອ້ຍ ຈັກມື້ກໍໄປເຮັດງານນີ້ ກໍຈັກມື້ນີ້? ຈະ 300,000 ໄດ້ຫ້າມື້ບໍ່? ຫົກມື້. ຫົກມື້ເນາະ ມື້ລະ 50. ກໍຂອບຄຸນທາງຜູ້ໃຫຍ່ໃຈບຸນເພິ່ນຫຼາຍໆເນາະ ທີ່ເພິ່ນມອບເງິນໃຫ້ເດີ ຂອບອົກຂອບໃຈຫຼາຍໆ. ຂອບຄຸນຫຼາຍໆນະ ຂອບຄຸນຫຼາຍໆ. ຂອບຄຸນຫຼາຍໆເດີ. ຫຼາຍເດີ ສຸຂະພາບແຂງແຮງເດີ ຜູ້ໃຫ້ເງິນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ດີມີແຮງ. ໂອ້ຍ ເພິ່ນໄດ້ຮັບຊົມ ເພິ່ນຄືຊິດີໃຈເນາະ ຄືຊິດີໃຈແຫຼະ ແມ່ເພິ່ນອວຍພອນໃຫ້ແຫຼະ. ອ້າວ ທ່ານຜູ້ຊົມ ນ້ອງວາດເພິ່ນຄ່ຳແລ້ວ ຊິໄປຫາໜຶ້ງເຂົ້າໜຶ້ງນ້ຳແລ້ວ ສ່ຳນີ້ແຫຼະ ຕາເວັນໄດ້ຕົກດິນ. ອຸ່ນເຂົ້າເຢັນເນາະ. ແມ່ນ. ເອົາ ຈັ່ງໃດກໍສູ້ໆຫັ້ນແຫຼະ ອົດເອົາ ຄ່ອຍເປັນຄ່ອຍໄປ ຄ່ອຍຫາງານໄປ ດຽວກໍມີງານໃໝ່ເຮັດ. ມັນກໍມີຊ່ວງຂຶ້ນຊ່ວງລົງແຫຼະເຮີ້ຍ. ແມ່ນ. ເມື່ອຍ ເດືອນໜຶ່ງ 2 ລ້ານກໍພໍຢູ່ຢູ່ເນາະ. ເມື່ອຍຢູ່ບໍ່ໄປເຮັດງານຊະ? ກໍເມື່ອຍຢູ່ເດ້. ໜັກຢູ່ບໍ່? ກໍໜັກຢູ່ ເຮັດແຕ່ເຊົ້າ ແບບຊ່ອຍເພິ່ນເຮັດກິນນັ້ນແຫຼະ. ໂອ້. ແບບເພິ່ນບໍ່ເຮັດກິນຕອນເຊົ້າເດ້ ບໍ່ໄດ້ເຮັດກິນໄວ້ ແບບບໍ່ໄດ້ກຽມຫຍັງ. ຮ້ານອື່ນກະເຂົ້າມາມີແຕ່ເສີບຊື່ໆ. ຕອນແລງກິນຫຍັງຊະ? ຕອນແລງໄດ້ຫຍັງກິນ? ຈັກໄດ້ຫຍັງກິນ ບໍ່ມີແນວກິນ. ບໍ່ຮູ້ຮອດແນວຊິກິນເນາະ. ແມ່ນ. ໄປສອນໄດ້ຢູ່ບໍ່? ຊ່ວງນີ້ມີຢູ່ບໍ່ໝ່ອງສອນກະ? ສອນແກງຫັ້ນແຫຼະ. ຍາມສອນກາງຄືນບໍ່? ກາງເວັນກໍໄດ້. ຄືເຫັນເຂົາໄປສອນກາງຄືນ. ກາງຄືນກໍໄດ້. ເຫັນເຂົາມັກໄປສອນກາງຄືນ ສົງໄສຊິມັນໄດ້ຕິກາງຄືນ. ເອີ ໄດ້ລະ. ເດ້ ຝາປິດນະ ປິດແລ້ວ. ນີ້ຫ້ອງນອນເພິ່ນແຫຼະທ່ານຜູ້ຊົມ ດ້ານຫຼັງນະ ຫ້ອງນອນນ້ອງຫວານນະ. ແມ່ນ. ຫ້ອງນອນຜູ້ສາວ. ຮົກເລີຍ. ຂ້ອຍຊິເກັບແມ່ນໄວ້ຊັກເຄື່ອງຈັກໜ້ອຍ. ນອນກໍນອນໃນເຮືອນຄົວອີກເນາະ. ແມ່ນ. າງທີກໍຄວັນໄຟແດ່. ສຳມາປີແລ້ວນອນໃນເຮືອນຄົວເຮີ້ຍ ຄືບໍ່ນອນໃນເຮືອນ ທາງເຮືອນນະ? ຕູ້ເຢັນ. ຕູ້ເຢັນ ບໍ່ວ່າຕູ້ເຢັນກໍມັນໃຫຍ່ສ່ຳນັ້ນພຸ້ນບໍ? ມີບ່ອນນອນມັນຍາກ ແບບວ່າ ອັນເດ ແຂກມາແດ່. ໂອ້ ແຂກຄົນມາຫຼິ້ນເນາະ. ແມ່ນ. ບັດນີ້ນ້ອງສາວພ້ອມບໍ? ນ້ອງສາວກໍນອນຢູ່ພຸ້ນບໍ ຫຼືນອນໃສ? ແມ່ນ ນອນນັ້ນແຫຼະ. ນ້ອງສາວນອນຢູ່ໃນຫັ້ນເນາະ. ແມ່ນ. ຈັກຄົນກໍນ້ອງສາວ? ສາມ. ນ້ອງສາວສາມຄົນ. ຜູ້ໜຶ່ງຜູ້ຫຼ້ານອນນຳແມ່. ໂອ້ ກໍເລີຍຫຼີກນ້ອງລົງມານອນຢູ່ລຸ່ມເນາະ. ແມ່ນ. ເຮືອນຄົວ ໃນນັ້ນແຫຼະເຫດຜົນຢາກໄດ້ອັນຫ້ອງນອນເປັນຂອງຕົວເອງເນາະ. ແມ່ນ ສະບາຍ. ກໍແນ່ນອນຢູ່ແລ້ວ ກໍຕ້ອງສະບາຍແຫຼະ. ໂອ້ຍ ຈັກຊາດໃດຊິໄດ້. ໂອ້ ຫວັງຕະຫຼອດຄູ່ມື້ ຄູ່ມື້ ວ່າຊິໄດ້ຫ້ອງນອນ. ມັນຄືຄວາມຝັນອັນຍິ່ງໃຫຍ່ພຸ້ນເນາະ. ແມ່ນ. ອ້າວ ອົດເອົາແຫຼະ ມັນຫາຊິມີດອກ. ລາງເທື່ອຖືກຫວຍກໍມີ ຖືກລາງວັນທີໜຶ່ງກໍມີ. ໂອ້ຍ ກໍຖືກເລກຊິລອຍກວ່າ. ຕ້ອງຊື້ດຸໆ ບໍ່ມີເງິນຊື້ອີກ. ເອົາເງິນໄປຊື້ເຂົ້າກິນດີກວ່າເນາະ ໄປຊື້. ເຮົາຫວັງທາງໜ້າບໍ່ໄດ້ເດ້ ເຮົາເອົາຕອນນີ້ໃຫ້ມັນລອດກ່ອນ ຄືເວົ້າຫັ້ນລະ. ຊິໄປຫວັງນ້ຳບໍ່ໜ້າບໍ່ໄດ້ເດ້ເນາະ ໄປຫວັງຊື້ເລກຊື້ຫວຍໃຫ້ມັນຖືກລາງວັນ. ໂອ້ຍ ບໍ່ໄດ້ຊື້ຈັກເທື່ອເລກນະ. ບໍ່ເຄີຍ ບໍ່ມີເງິນໃນຖົງ. ໂອ້ຍ ຊື້ກໍແມ່ນງ່າຍ ເພື່ອຊິຖືກ ບໍ່ແມ່ນວ່າຊື້ແລ້ວຖືກໂລດເນາະ. ແມ່ນ. ອ້າວ ກະເບິ່ງໄປນີ້ແຫຼະ ລາງເທື່ອຜູ້ໃຫຍ່ໃຈບຸນເພິ່ນແນມເຫັນ ໂອ້ຍ ຊ່ອຍນ້ອງວາດກ່ອນເນາະ. ສົງສານນ້ອງວາດ ເພິ່ນຍື່ນມືເຂົ້າມາຊ່ອຍ ຄວາມເປັນຢູ່ທີ່ລຳບາກ ແລ້ວກະນັບຕັ້ງແຕ່ຫ້ອງນອນກໍບໍ່ມີ. ແມ່ນ. ເນາະ ເຮືອນຢູ່ກໍຄືເຫັນນີ້ແຫຼະທ່ານຜູ້ຊົມເນາະ ກະເຮືອນເກົ່າຢູ່ແຕ່ດົນແລ້ວ. ເຮືອນຫຼັງນ້ອຍໆ. ທາງບ່າວຈອຍນີ້ກະໄດ້ແຕ່ເປັນສື່ກາງນຳສະເໜີ. ໄຟນ້ອງລາວເອງກໍຍັງບໍ່ມີໄຟນີ້ ຄັນສົມມຸດວ່າເຮັດເຮືອນມື້ໜ້າກໍໄຟບໍ່ພໍຕາມເບິ່ງ. ແມ່ນ. ເພາະວ່າຕອນເຮັດຫ້ອງນ້ຳນີ້ ກໍຍັງຂາດໆ ຂາດໆເຂີນໆ ໄຟບໍ່ແຮງ ເຮົາໃຊ້ເຄື່ອງຈັກໃຫຍ່ໆບໍ່ໄດ້ເດ້. ແມ່ນ. ໃຊ້ໄດ້ແຕ່ພວກລູກໝູພວກນີ້ແຫຼະ ພວກໄຟເບີບໍ ໝໍ້ຈອດບໍ ໝໍ້ໄອ້ອັນນັ້ນກໍບໍ່ໄດ້ດອກ. ເດ້ ໃຜໃສ່ດອກຄືກັນ ດັບໆ ໝອດໆຢູ່ເຮັດນະ. ເພາະວ່າເປັນໄຟຟ້າລວມ ເຂົ້າກົງເຕີອັນດຽວກັນຫຼາຍຫຼັງຄາເຮືອນເນາະ. ແມ່ນ. ບໍ່ແມ່ນເປັນ 10 ພຸ້ນບໍ? ໄດ້ເປັນ 10. ນັ້ນແຫຼະ 12 ພຸ້ນແຫຼະ. ມັນກໍເລີຍໄຟຂາດໆເຂີນໆ ຄ່ອນຂ້າງຈະລຳບາກແຫຼະໃນໝູ່ບ້ານ. ໂອ້ ລົງໄຟເອງເທົ່ານີ້ບໍ່ໄດ້ດອກ ລາຄາບໍ່ຕ່ຳກວ່າ 4-5 ໝື່ນບາດ ດຶງໄຟ. ມັນແພງ. ຂະໜາດເຮືອນບ່າວຈອຍເອງລົງໄຟ ປະມານຄວາມຫ່າງແຕ່ເສົາໄຟຟ້າຫາເຮືອນບ່າວຈອຍເອງນີ້ປະມານ 200 ແມັດ ພໍດີ 20,000 ບາດ 10 ລ້ານ 10 ປາຍລ້ານ. ໃກ້ໆ. ກະ 200 ແມັດປະມານນັ້ນລະ. ອັນນີ້ພຸ້ນລັກໄປຜ່ານ. ຄັນບໍ່ໄດ້ກໍ 150 ແມັດ ບໍ່ໄປໃສລະ 150 ແມັດນະ ພໍດີຕົກຢູ່ 20,000 ບາດ. ລົງໄຟສ່ວນໂຕ ມັນແພງຢູ່ລາວເຮົາລົງໄຟນະ. ຢູ່ນີ້ແຮງກະເຕກະນັ້ນ ກໍໃສ່ຫຼັກອີກ. ບໍ່ແມ່ນ 20-30 ລ້ານກັນບໍ່ຢູ່ນີ້ ສ່ຳນັ້ນພຸ້ນລະເນາະ. 30 ພຸ້ນແຫຼະ. 50,000 ບາດ. 50,000 ບາດ. ຄ່າໃຫ້ເຂົາກິນນ້ຳແດ່. ມີການກິນນ້ຳອີກເນາະ. ແມ່ນ. ໂອ້ ຄືບໍ່ຊື້ນ້ຳກະຕຸກ 20 ພັນໃຫຍ່ໆຫັ້ນໃຫ້ເຂົາ. ໃຫ້ລາວເອົາເນາະ. ອ້າວ ທ່ານຜູ້ຊົມເນາະ ນີ້ຄືເລື່ອງລາວຂອງນ້ອງວາດສະໜາເນາະ ບ້ານບ່າວຈອຍເອງ ທ່ານຜູ້ຊົມເນາະ. ກະຄວາມເປັນຢູ່ຂອງນ້ອງເພິ່ນກໍລຳບາກເນາະ ສ່ວນພາລະກິດສະພານບຸນເຮົາແມ່ນມອບເງິນໃຫ້ນ້ອງເພິ່ນແລ້ວຈຳນວນ 500 ບາດ ຫຼື 300,000 ກີບເດີ. ອ້າວ ກໍຄລິບນີ້ເຮົາຊິຈົບໄວ້ສ່ຳນີ້ກ່ອນ ພົບກັນໃໝ່ໃນ EP ໜ້າເດີ. ສຳລັບ EP ນີ້ສະບາຍດີ. ຂໍຂອບຄຸນສຳລັບທຸກທ່ານເດີ ທີ່ໃຫ້ການຮັບຊົມຄລິບບ່າວຈອຍຕະຫຼອດສະເໝີມາເນາະ. ລ່ຳລວຍໝົດສູ່ຄູ່ສູ່ຄົນ ສຸຂະພາບແຂງແຮງເດີ. ສະບາຍດີ.